ທ່ານຜູ້ຊົມ, ໃນມື້ວານນີ້ 23 ກໍລະກົດ 2026 ກະຊວງການຕ່າງປະເທດ ຮ່ວມກັບຫ້ອງການຜູ້ປະສານງານອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມສະເພາະກິດຂອງຄະນະກຳມະການຊີ້ນຳຮ່ວມ ຫຼື JSC ຂອບການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການສະຫະປະຊາຊາດ ໄລຍະແຕ່ປີ 2022 ຫາ 2026. ກອງປະຊຸມຈັດຂຶ້ນໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ບາໂຄເດຍ ບູຄານອຟ ຜູ້ປະສານງານອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງມີຜູ້ຕາງໜ້າຈາກບັນດາກະຊວງ, ຂະແໜງການ ແລະ ບັນດາອົງການເຄືອຂ່າຍສະຫະປະຊາຊາດເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອປຶກສາຫາລື ແລະ ກວດກາຄືນຮ່າງເນື້ອໃນເອກະສານຈຳນວນສອງສະບັບ ຄື ຮ່າງຂອບການຮ່ວມມືເພື່ອພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການສະຫະປະຊາຊາດ ສະບັບໃໝ່ ໄລຍະແຕ່ປີ 2027 ຫາ 2031 ແລະ ຮ່າງກຳນົດໜ້າວຽກສະບັບໃໝ່ ພາຍໃຕ້ຂອບການຮ່ວມມືດັ່ງກ່າວ ແລະ ຂອບການຮ່ວມມືສອງຝ່າຍ ແຕ່ປີ 2027 ຫາ 2031 ສະບັບໃໝ່ ແມ່ນເອກະສານຍຸດທະສາດລວມຂອງອົງການເຄືອຂ່າຍສະຫະປະຊາຊາດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ກຳນົດວິໄສທັດຮ່ວມ, ວຽກງານຍຸດທະສາດ ແລະ ຜົນໄດ້ຮັບ, ລວມທັງທິດທາງລວມຂອງບັນດາອົງການເຄືອຂ່າຍສະຫະປະຊາຊາດ ໃນການຈັດຕັ້ງຜັນຂະຫຍາຍບັນດາແຜນຍຸດທະສາດໄລຍະ 5 ປີ, ໂດຍສອດຄ່ອງກັບບັນດາເປົ້າໝາຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ການພັດທະນາແບບຍືນຍົງ. ຮ່າງຂອບການຮ່ວມມືສະບັບໃໝ່ດັ່ງກ່າວ ໄດ້ກຳນົດເອົາສາມເປົ້າໝາຍຫຼັກ ແລະ 10 ແຜນວຽກຈຸດສຸມ, ເຊິ່ງສອດຄ່ອງກັບເປົ້າໝາຍການພັດທະນາແຫ່ງຊາດ ແລະ ວິໄສທັດໃນໄລຍະຍາວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໄດ້ຮ່ວມກັນປຶກສາຫາລື ແລະ ປະກອບຄຳເຫັນຢ່າງກົງໄປກົງມາ, ມີເນື້ອໃນຕໍ່ຮ່າງຂອບການຮ່ວມມືສະບັບໃໝ່ ໄລຍະແຕ່ປີ 2027 ຫາ 2031 ເພື່ອກຳນົດບຸລິມະສິດຂອງລັດຖະບານຮ່ວມກັນ, ໂດຍສະເພາະເພື່ອຮັບປະກັນຄວາມສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ແຕ່ປີ 2026 ຫາ 2030 ພ້ອມທັງເປົ້າໝາຍການພັດທະນາແບບຍືນຍົງ ແລະ ການກະກຽມອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນີ້ຍັງໄດ້ພ້ອມກັນປະກອບຄຳເຫັນໃສ່ຮ່າງຂໍ້ກຳນົດໜ້າວຽກສະບັບໃໝ່, ໂດຍສະເໜີເພີ່ມບາງກະຊວງ ຫຼື ຂະແໜງການເຂົ້າຕື່ມ, ລວມທັງກົນໄກການປະສານງານຂອງຄະນະກຳມະການດັ່ງກ່າວ.